ມາເດີ ມາກິນຂົ້ວໄຂ່ໃສ່ເຂົ້າຈີ່ຝຣັ່ງ ເຮັດເອງ ແຊບໆ. ມີໄຂ່ສອງໜ່ວຍຂະໜາດໃຫຍ່, ນ້ຳຫຼ້າຫ້າບ່ວງແກງ, ເຂົ້າຈີ່ຝຣັ່ງປາດປະມານ 4 ນິ້ວ ແລ້ວກໍຜ່າເຄິ່ງ, ຖອກນ້ຳໃສ່ໝໍ້ ໃຫ້ນ້ຳຟົດ ແລ້ວກໍເອົາໄຂ່ໃສ່. ຫຼັງຈາກນັ້ນກໍໃສ່ພິກໄທໜ້ອຍໜຶ່ງ, ໃສ່ຈອງຄົນ ແລ້ວກໍເຮັດໃຫ້ໄຂ່ແຕກ ກໍປີ້ນແບບວ່າຂົ້ວໄຂ່. ຫຼັງຈາກນັ້ນກໍເອົາເຂົ້າຈີ່ໃສ່ ຂວ້ຳໜ້າລົງ, ຈາກນັ້ນກໍແບ່ງເຄິ່ງ ແລ້ວກໍປີ້ນ ປີ້ນມັນເພື່ອໃຫ້ອັນເຂົ້າຈີ່ທັງສອງຂ້າງມັນອຸ່ນ ປະມານ 1 ນາທີ ແລ້ວກໍເອົາອອກ ແບບວ່າໃຫ້ແຕ່ເຂົ້າຈີ່ອຸ່ນຊື່ໆ. ຕັກໃສ່ຈານ. ນີ້ກຽມພ້ອມເສີບໄດ້. ໜ້າຕາເປັນຕາແຊບ ຕາແຊບ ເຮັດງ່າຍໆ. ມາເດີ ມາກິນນຳກັນ ແຊບໆ. ຖ້າມັກກໍກົດໄລ້ ຖືກໃຈກໍກົດແຊ. ຂໍຂອບໃຈເດີທີ່ເບິ່ງຄລິບນີ້. ບາຍບາຍ.